ສະບາຍດີທ່ານຜູ້ຊົມ ສະບາຍດີ. ເຊົ້າຂອງມື້ວັນທີ 22 ເມສາ ຫຼືວ່າມື້ນີ້ມີນັດກັນເດີເຈົ້າ ໃນເວລາ 15 ໂມງ 30 ນາທີ ກັບການແຂ່ງຂັນຮອບສີ່ທີມສຸດທ້າຍ ກິລາເຕະບານເຍົາວະຊົນລຸ້ນອາຍຸບໍ່ເກີນ 17 ປີ ລາວພົບກັບມາເລເຊຍ 15 ໂມງ 30 ນາທີ ມື້ນີ້ຢ່າລືມ ດຽວເຮົາຈະມີການໄລຟ໌ສົດໄປນຳກັນ ຖ້າຫາກວ່າມີການໄລຟ໌ສົດຜ່ານການເຊື່ອມຕໍ່ຈາກຫຼາຍໆຊ່ອງດ້ວຍກັນເຈົ້າທ່ານຜູ້ຊົມ. ເອົາ ກ່ອນອື່ນເຮົາຈະໄປເບິ່ງຂ່າວກິລາ ເຮົາຈະໄປຕິດຕາມເລື່ອງກິລານະ. ຂ່າວນີ້ເຮົາມາເບິ່ງການພົວພັນຮ່ວມມືກັນ ທີ່ວ່ານັບມື້ນັບແໜ້ນແຟ້ນ ແລະກະເຫັນໄດ້ເຖິງການພັດທະນາຢ່າງວ່ອງໄວ ລະຫວ່າງ ສປປ ລາວ ແລະ ສປ ຈີນ. ມື້ນີ້ທາງຄະນະຜູ້ແທນຜູ້ຕາງໜ້າພິເສດ ສະຫາຍເລຂາທິການໃຫຍ່ພັກປະຊາຊົນປະຕິວັດລາວ ຢ້ຽມຢາມ ສປ ຈີນ. ຄະນະຜູ້ແທນຜູ້ຕາງໜ້າພິເສດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ນຳໂດຍສະຫາຍ ສະເຫຼີມໄຊ ກຸມມະສິດ ກຳມະການກົມການເມືອງສູນກາງພັກ ຮອງນາຍົກລັດຖະມົນຕີ ພ້ອມດ້ວຍຄະນະ ກໍໄດ້ເດີນທາງໄປຢ້ຽມຢາມ ສປ ຈີນ ແຕ່ວັນທີ 20 ຫາ 22 ເມສາ 2026 ເພື່ອແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຕໍ່ການນຳພັກລັດ ສປ ຈີນ. ໃນຕອນບ່າຍຂອງມື້ວັນທີ 21 ເມສາ 2026 ສະຫາຍ ສະເຫຼີມໄຊ ກຸມມະສິດ ພ້ອມຄະນະໄດ້ເຂົ້າຢ້ຽມຄຳນັບສະຫາຍ ສີຈິ້ນຜິງ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຈີນ ປະທານປະເທດແຫ່ງ ສປ ຈີນ, ເຊິ່ງສະຫາຍ ສະເຫຼີມໄຊ ກຸມມະສິດ ກໍໄດ້ນຳເອົາຄວາມຢ້ຽມຢາມຖາມຂ່າວ ແລະ ຈົດໝາຍທາງວາຈາທີ່ຂຽນດ້ວຍລາຍມືຈາກສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະທານປະເທດແຫ່ງ ສປປ ລາວ ໄປຍັງສະຫາຍ ສີຈິ້ນຜິງ ເລຂາທິການໃຫຍ່ ປະທານປະເທດແຫ່ງ ສປ ຈີນ ແລະ ບັນດາສະຫາຍການນຳພັກລັດຈີນ, ພ້ອມທັງແຈ້ງຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ສະແດງຄວາມຊົມເຊີຍຜົນສຳເລັດໃນການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 20 ໂດຍສະເພາະຜົນສຳເລັດຂອງກອງປະຊຸມຄົບຄະນະຄັ້ງທີ 4 ສະໄໝທີ 20 ຂອງພັກຄອມມູນິດຈີນ ທີ່ໄດ້ຮັບຮອງເອົາແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 15 ໃນທ້າຍປີທີ່ຜ່ານມາ. ຊົມເຊີຍຜົນສຳເລັດກອງປະຊຸມສະພາປຶກສາການເມືອງທົ່ວປະເທດຈີນ ແລະ ສະພາຜູ້ແທນປະຊາຊົນແຫ່ງຊາດຈີນຄັ້ງທີ 4 ສະໄໝທີ 14 ໃນຕົ້ນເດືອນມີນາທີ່ຜ່ານມາ ແລະ ບັນດາຜົນສຳເລັດໃນດ້ານຕ່າງໆ ທີ່ປະຊາຊົນຈີນອ້າຍນ້ອງຍາດມາໄດ້ພາຍໃຕ້ການນຳພາຂອງພັກຄອມມູນິດຈີນ ໃນການສ້າງສາພັດທະນາປະເທດຈີນ ກໍຄືການຫັນເປັນທັນສະໄໝຕາມແນວຄິດ ສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນ ໃນຍຸກສະໄໝໃໝ່ ອັນໄດ້ເຮັດໃຫ້ບົດບາດ ແລະ ອິດທິພົນຂອງພັກລັດຈີນນັບມື້ນັບສູງເດັ່ນໃນເວທີພາກພື້ນ ແລະ ສາກົນ. ສະຫາຍຜູ້ຕາງໜ້າພິເສດໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດ ລາວ-ຈີນ, ຈີນ-ລາວ ທີ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າ ແລະ ຢູ່ໃນໄລຍະທີ່ດີທີ່ສຸດໃນປະຫວັດສາດ. ການຈັດຕັ້ງປະຕິບັດແຜນການຮ່ວມມືສອງພັກ ແລະ ແຜນບຳລຸງສ້າງພະນັກງານລາວ-ຈີນ ໄລຍະປີ 2021 ຫາປີ 2025 ໄດ້ມີຜົນສຳເລັດເປັນຢ່າງດີ. ການຈັດຕັ້ງປະຕິບັດແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ຍາດໄດ້ໝາກຜົນຕົວຈິງມາສູ່ປະຊາຊົນທັງສອງຊາດ, ປະກອບສ່ວນເຂົ້າໃນພາລະກິດສັນຕິພາບ, ມິດຕະພາບ, ການຮ່ວມມືເພື່ອການພັດທະນາໃນພາກພື້ນ ແລະ ໃນໂລກ. ໃນໂອກາດດັ່ງກ່າວ, ສະຫາຍຜູ້ຕາງໜ້າພິເສດໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນເປັນຢ່າງສູງຕໍ່ພັກ, ລັດຖະບານ ແລະ ປະຊາຊົນຈີນອ້າຍນ້ອງ ທີ່ໄດ້ໃຫ້ການສະໜັບສະໜູນ ຊ່ວຍເຫຼືອອັນໃຫຍ່ຫຼວງ ແລະ ມີປະສິດທິຜົນໃຫ້ແກ່ປະເທດລາວ, ປະຊາຊົນລາວ ຕະຫຼອດໄລຍະທີ່ຜ່ານມາ ກໍຄືໃນປັດຈຸບັນ. ສະຫາຍເລຂາທິການໃຫຍ່ ປະທານປະເທດ ສີຈິ້ນຜິງ ກໍໄດ້ສະແດງຄວາມຂອບໃຈ ແລະ ຕີລາຄາສູງຕໍ່ສະຫາຍ ສະເຫຼີມໄຊ ກົມມະສິດ ທີ່ຖືກແຕ່ງຕັ້ງເປັນຜູ້ຕາງໜ້າພິເສດຂອງສະຫາຍເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ນຳພາຄະນະໄປແຈ້ງຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ອັນໄດ້ສະແດງໃຫ້ເຫັນເຖິງການໃຫ້ຄວາມສຳຄັນໃນລະດັບສູງຕໍ່ສາຍພົວພັນມິດຕະພາບທີ່ເປັນມູນເຊື້ອລາວ-ຈີນ. ຊົມເຊີຍຕໍ່ຜົນສຳເລັດອັນໃຫຍ່ຫຼວງທີ່ພັກ, ລັດ ແລະ ປະຊາຊົນລາວຍາດມາໄດ້ໃນໄລຍະ 50 ປີທີ່ຜ່ານມາ, ໂດຍສະເພາະ 40 ປີແຫ່ງການປະຕິບັດແນວທາງປ່ຽນແປງໃໝ່ ກໍຄືໃນໄລຍະ 5 ປີແຫ່ງການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ. ເຊື່ອໝັ້ນວ່າ ພາຍໃຕ້ການນຳພາອັນສະຫຼາດສ່ອງໃສຂອງພັກປະຊາຊົນປະຕິວັດລາວ, ໂດຍມີສະຫາຍ ທອງລຸນ ສີສຸລິດ ເປັນຜູ້ນຳໜ້ານັ້ນ, ປະຊາຊົນລາວບັນດາເຜົ່າຈະສືບຕໍ່ຍາດໄດ້ບັນດາຜົນສຳເລັດອັນໃໝ່ໃຫຍ່ຫຼວງກວ່າເກົ່າໃນພາລະກິດປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກປະຊາຊົນປະຕິວັດລາວ, ປະຕິບັດມະຕິຂອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກຢ່າງມີໄຊ. ສະຫາຍເລຂາທິການໃຫຍ່ປະທານປະເທດ ສີຈິ້ນຜິງ ໄດ້ຝາກຄຳຢ້ຽມຢາມຖາມຂ່າວອັນສະໜິດສະໜົມ ແລະ ການເຊື້ອເຊີນສະຫາຍເລຂາທິການໃຫຍ່ປະທານປະເທດ ທອງລຸນ ສີສຸລິດ ໄປຢ້ຽມຢາມ ສປ ຈີນ ຢ່າງເປັນທາງການ. ໃນວັນດຽວກັນ, ສະຫາຍ ສະເຫຼີມໄຊ ກົມມະສິດ ຍັງໄດ້ພົບປະກັບສະຫາຍ ຫວັງ ອີ້ ກຳມະການກົມການເມືອງສູນກາງພັກ, ລັດຖະມົນຕີການຕ່າງປະເທດ ສປ ຈີນ. ສອງຝ່າຍຕ່າງກໍສະແດງຄວາມປີຕິຊື່ນຊົມກັນ ແລະ ກັນຕໍ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຜົນສຳເລັດກອງປະຊຸມສະພາປຶກສາການເມືອງ ແລະ ສະພາຜູ້ແທນປະຊາຊົນທົ່ວປະເທດຈີນຄັ້ງທີ 4 ສະໄໝທີ 14 ແລະ ບັນດາຜົນສຳເລັດໃນດ້ານຕ່າງໆ ທີ່ປະຊາຊົນສອງຊາດຍາດມາໄດ້ ໃນການສ້າງສາພັດທະນາປະເທດຊາດ ພາຍໃຕ້ການນຳພາຂອງແຕ່ລະພັກ, ຕີລາຄາສູງຕໍ່ການພົວພັນຮ່ວມມືສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຈີນ ທີ່ນັບມື້ນັບໄດ້ຮັບການເສີມຂະຫຍາຍຢ່າງຕັ້ງໜ້າ, ການຈັດຕັ້ງປະຕິບັດແຜນການຮ່ວມມືສອງພັກ, ແຜນແມ່ບົດຄູ່ຮ່ວມຊະຕາກຳລາວ-ຈີນ ໄດ້ມີຜົນສຳເລັດໄປຢ່າງດີ. ໂຄງການເສັ້ນທາງລົດໄຟລາວ-ຈີນ ໄດ້ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນສອງຊາດລາວ-ຈີນ. ພ້ອມນັ້ນ, ທັງສອງຝ່າຍຍັງໄດ້ແລກປ່ຽນຄວາມຄິດຄວາມເຫັນບັນຫາພາກພື້ນ ແລະ ສາກົນຈຳນວນໜຶ່ງ ທີ່ທັງສອງຝ່າຍມີຄວາມສົນໃຈຮ່ວມກັນ. ໃນຕອນຄ່ຳຂອງວັນທີ 20 ເມສາ 2026, ຄະນະຍັງໄດ້ໄປພົບປະ ແລະ ເຮັດວຽກກັບສະຫາຍ ຫຼິວ ຫາຍຊິງ ກຳມະການສູນກາງພັກ, ຫົວໜ້າຄະນະພົວພັນຕ່າງປະເທດ ສູນກາງພັກຄອມມູນິດຈີນ. ໃນການພົບປະໃນຄັ້ງນີ້, ສອງຝ່າຍໄດ້ແຈ້ງສະພາບການພົ້ນເດັ່ນຂອງແຕ່ລະພັກ, ແຕ່ລະປະເທດໃຫ້ກັນຊາບ, ພ້ອມກັນສັງເກດຕີລາຄາຄືນການພົວພັນຮ່ວມມືສອງຝ່າຍ, ການຈັດຕັ້ງຜັນຂະຫຍາຍແຜນແມ່ບົດວ່າດ້ວຍການສ້າງຄູ່ຮ່ວມຊະຕາກຳລາວ-ຈີນ ໃນໄລຍະທີ່ຜ່ານມາ, ປຶກສາຫາລືກ່ຽວກັບທິດທາງຮ່ວມມືໃນຕໍ່ໜ້າ ແລະ ຢືນຢັນຈະສືບຕໍ່ປະສານສົມທົບຢ່າງແໜ້ນແຟ້ນ ໃນການຊຸກຍູ້ສົ່ງເສີມສາຍພົວພັນລາວ-ຈີນ, ເຊິ່ງປີນີ້ເປັນປີມິດຕະພາບແຫ່ງການສ້າງຕັ້ງສາຍພົວພັນທາງການທູດລາວ-ຈີນ, ຈີນ-ລາວ ຄົບຮອບ 65 ປີ. ສອງຝ່າຍຈະຊີ້ນຳພາກສ່ວນທີ່ກ່ຽວຂ້ອງກະກຽມບັນດາກິດຈະກຳຕ່າງໆ ເພື່ອສະເຫຼີມສະຫຼອງໃຫ້ເປັນຂະບວນຟົດຟື້ນ ແລະ ມີເນື້ອໃນຄົບຖ້ວນ. ນອກນັ້ນ, ຄະນະຜູ້ແທນຜູ້ຕາງໜ້າພິເສດພັກປະຊາຊົນປະຕິວັດລາວ ຍັງໄດ້ຢ້ຽມຢາມສະຖານທີ່ສຳຄັນທາງປະຫວັດສາດ ແລະ ວັດທະນະທຳຈຳນວນໜຶ່ງ ຢູ່ນະຄອນຫຼວງປັກກິ່ງຕື່ມອີກ. ຂໍຂອບໃຈຂ່າວພາບ ຄຕພ.